ໃນຕອນເຊົ້າວັນທີ 14 ຕຸລາ 2025 ຢູ່ທີ່ໂຮງໝໍເມືອງວຽງທອງ ແຂວງບໍລິຄຳໄຊ ໄດ້ມີພິທີຖວາຍຕຶກໂຮງໝໍສົງ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ມະນີຈັນ ທຳມະວົງ, ຄອບຄົວທ່ານເຈົ້າແຂວງ, ຍາທ່ານ ຄຳປັນ ອິນທະວົງ, ຄະນະກຳມະການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ, ມີການນຳຂັ້ນແຂວງ, ຂັ້ນເມືອງ, ປະທານອົງການພຸດທະສາສະໜາສຳພັນເມືອງອ້ອມຂ້າງ, ອອກຕົນຍາດໂຍມ, ເຈົ້າສັດທາທຸກທົ່ວໜ້າເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ໄຊພະສິດ ສິດພະໄຊ ຮອງຜູ້ອຳນວຍການໂຮງໝໍເມືອງວຽງທອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດກໍ່ສ້າງຕຶກຂອງພະສົງ ແລະ ການນຳເວລາເຈັບເປັນ, ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການປຸກສ້າງຕຶກໂຮງໝໍສົງ ແລະ ການນຳເວລາເຈັບເປັນ. ໃນພິທີ ຍາທ່ານ ຄຳພອນ ທາອິນ ໄຊຍະວົງ ຄະນະບໍລິຫານງານປະຈຳອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນເມືອງວຽງທອງ ໄດ້ຜ່ານບົດສະຫຼຸບການກໍ່ສ້າງຕຶກໂຮງໝໍສົງ, ເຊິ່ງຕຶກດັ່ງກ່າວແມ່ນໄດ້ວາງສີລາລຶກ ເລີ່ມກໍ່ສ້າງມາແຕ່ວັນທີ 18 ພຶດສະພາ 2024 ແລະ ກໍ່ສ້າງສຳເລັດໃນວັນທີ 14 ຕຸລາ 2025 ເຊິ່ງຕຶກໂຮງໝໍສົງຫຼັງນີ້ມີຄວາມຍາວ 20 ແມັດ, ກວ້າງ 7 ແມັດ, ກໍ່ດ້ວຍດິນຈີ່, ມຸງດ້ວຍຊີແຟກ, ມີຫ້າຫ້ອງນອນຄົນເຈັບ, ໃນນັ້ນມີຫ້ອງນ້ຳຕິດຫ້ອງນອນສອງຫ້ອງ ແລະ ອີກສາມຫ້ອງແມ່ນມີຫ້ອງນ້ຳ. ມີສາລາພັກຜ່ອນໜຶ່ງຫຼັງ ແລະ ເຮືອນຄົວອີກໜຶ່ງຫຼັງ, ມີລະບົບໄຟຟ້າ, ແອ, ພັດລົມຄົບຊຸດ, ໃຊ້ງົບປະມານການກໍ່ສ້າງທັງໝົດ 1 ຕື້ 200 ລ້ານກວ່າກີບ. ເງິນດັ່ງກ່າວແມ່ນໄດ້ມາຈາກອອກຕົນຍາດໂຍມ, ພໍ່ຄ້າຊາວຂາຍ, ນັກທຸລະກິດ, ການນຳພາກລັດທີ່ໄດ້ບໍລິຈາກໃຫ້ຄູບາອາຈານ. ໃນພິທີໄດ້ມີການຕັກບາດຖວາຍກອງຕັດແຖບຜ້າລ້ານຄອງເກົ້າບາດ ເພື່ອເປັນສັນຍະລັກວ່າຕຶກໂຮງໝໍສົງແມ່ນໄດ້ສ້າງສຳເລັດແລ້ວ, ມອບຕໍ່ໃຫ້ໂຮງໝໍເມືອງວຽງທອງເປັນຜູ້ປົກປັກຮັກສາ ແລະ ນຳໃຊ້ຕໍ່ໄປ. ຕອນທ້າຍຂອງພິທີຍັງໄດ້ມີການບາສີສູ່ຂວັນໃຫ້ການນຳພາກລັດຕື່ມອີກ.